ທັກທາຍສະບາຍດີນະທຸກຄົນ. ມື້ນີ້ກໍພໍ້ກັນຕອນມືດໆນະ ເພາະວ່າເຮົາຊິໄປກັນຕັກແຕນມື້ນີ້ ເພາະວ່າຢາກລອງໄປເບິ່ງເນາະ ຊິໄປກັນທັງໄຮ່ອ້ອຍເຂົາທັງນັ້ນແຫຼະ ໄຮ່ອ້ອຍຂ້າມຟາກນາເຮົາກະດິນສອງຕອນສາມຕອນນີ້ແຫຼະ ກະໄຮ່ອ້ອຍບໍ່ໄກປານໃດເນາະ. ເອົາ ໄປຜູ້ດຽວມື້ນີ້ລອງເບິ່ງ ຕິດຕາມເບິ່ງນຳກັນນະ. ໄຟໜ້າເຮົາກໍບໍ່ມີເນາະ ອາໄສໂຄມເຍືອງໃສ່ໜ້າເອົາ. ເອົາ ຖ້າເບິ່ງ ລຸ້ນຕິດຕາມນຳກັນ ໄປເບິ່ງເນາະວ່າມັນຊິໄດ້ບໍ່ ເພາະວ່າຍັງບໍ່ທັນໄດ້ມີຂ່າວວ່າມີຄົນໄປກັນຕັກແຕນເນາະ ແຕ່ວ່າຂ້ອຍຢາກລອງໄປກັນເບິ່ງນະ. ມັນກະດົນລະ ປີກາຍນີ້ໄປເທື່ອໜຶ່ງນະ ໄດ້ກິນຢູ່ ພໍໄດ້ກິນ. ປີນີ້ກະບໍ່ທັນມີຂ່າວວ່າຄົນໄປກັນຕັກແຕນມາກິນດອກ ແຕ່ຂ້ອຍຢາກລອງໄປເບິ່ງນະ ຢາກລອງໄປເບິ່ງ ເພາະວ່າຮູ້ສຶກຢາກແດ່ ແລ້ວກະບໍ່ມີຂອງກິນແດ່ເນາະ ກິນກະກິນເຫັດ ແລ້ວກະກິນປາ ໄປຕຶກແຫ່ປານ້ອຍ ກະພໍໄດ້ຢູ່. ຢາກລອງ ຢາກກິນຕັກແຕນເນາະ ບໍ່ແມ່ນຢາກລອງດອກ ຢາກກິນຕັກແຕນ ກະເລີຍລອງໄປຫາກັນເບິ່ງນະ ວ່າມັນຊິພໍໄດ້ກິນຢູ່ບໍ່. ຕິດຕາມເບິ່ງນຳກັນ ມາຜູ້ດຽວມື້ນີ້. ໄປ ກຳລັງໄປທຸກຄົນ. ນະທຸກຄົນ ເຮົາກໍໄດ້ມາຮອດໄຮ່ອ້ອຍລະ ມາຮອດປ່າອ້ອຍລະ ເຮົາກໍລອດຫົວນຳໝາກຈັບວິດມາກິນ ກະນະ ຖ້າລຸ້ນຕິດຕາມນຳກັນເບິ່ງ ວ່າມັນຊິພໍເຫັນຢູ່ບໍ່ຕັກກະແຕນ ຊິພໍໄດ້ຂົ້ວກິນຢູ່ບໍ່ເນາະ ຕິດຕາມນຳກັນ. ເພາະວ່າຕັ້ງແຕ່ມາຢູ່ນຳເມຍ ເຮົາກະຫາກະມາກັນປີກາຍນີ້ແຫຼະເນາະ ເຮົາກະມາລອງກັນນຳເຂົາປີກາຍ ແຕ່ບໍ່ແມ່ນສວນນີ້ດອກ ພຸ້ນ ຍ່າງໄປທາງໃກ້ບ້ານໄຊບົວເງິນພຸ້ນແຫຼະ ໄປນຳເຂົາກັບເມຍຫັ້ນແຫຼະ ແລ້ວກະນ້າບ່າວຜູ້ໜຶ່ງ ປີກາຍນີ້ກະພໍໄດ້ຢູ່ເນາະ. ມື້ນີ້ມາຜູ້ດຽວກະລອງເບິ່ງວ່າມັນຊິໄດ້ຄືມື້ນັ້ນບໍ່ ຫຼືວ່າອັນນັ້ນບໍ່. ໜ້າຈະບໍ່ທັນມີໃຜກັນດອກຕິເບາະ ຄືວ່າຍິນສຽງຕັກກະແຕນຮ້ອງຢູ່. ລອງລຸ້ນເບິ່ງ ຕິດຕາມນຳກັນວ່າມັນຊິເຫັນຢູ່ບໍ່. ປ່າອ້ອຍຮົກເຕີບຢູ່ເນາະ. ເອົາໂຕມັນຮ້ອງນີ້ແຫຼະກ່ອນເນາະທຸກຄົນເນາະ. ໂອ້ຍ ຕັກກະແຕນມັນຊ້ຳທຸກຄົນເອີຍ ແມງມັນ ກໍບໍ່ເອີ້ນຕັກກະແຕນດອກ ເຂົາເອີ້ນແມງມັນ. ໂຕແລກ ມັນມີສອງໂຕນະທຸກຄົນເນາະ ຢູ່ໃກ້ກັນ ຮ້ອງຫາຄູ່ນະ. ມັນມາໄດ້ສອງໂຕເນາະ ມັນກໍໄດ້ສອງໂຕ ເພາະວ່າເຮົາກໍກຳລັງຍ່າງແຕ່ນອກເຂົ້າມາ ຍິນສຽງມັນຮ້ອງ ກໍເລີຍນຳສຽງຮ້ອງມັນນັ້ນນະ. ທຽວເຫັນຢູ່ກິນຕັກກະແຕນນ້ອຍເນາະ ມັນໜ້າຈະຍັງບໍ່ທັນໄຂ່ເນາະ. ປີກາຍນີ້ໄປກັນມັນໄຂ່ແລ້ວ. ເອົາໝົດ ເອົາໝົດນະທຸກຄົນນະ ໂຕນ້ອຍໂຕໃຫຍ່ເອົາໝົດນະ. ຂໍແຕ່ເປັນຕັກກະແຕນກິນໄດ້ ໂອເຄ ເອົາເບິດ. ເອົາ ລຸ້ນຕິດຕາມນຳກັນ. ຄືວ່າຈັບໂຕຮ້ອງກີ້ນີ້ແລ້ວກໍມິດ ສຽງມັນຈັກມິດຊິລິຢູ່ໃສນະ. ກັນຫາເຍືອງກ່ອນທຸກຄົນ. ມາຜູ້ດຽວ ບໍ່ມີໝູ່ມານຳ ບໍ່ມີຄົນເວົ້ານຳ ກະເວົ້ານຳທຸກຄົນນີ້ແຫຼະເນາະ. ເອົາໂຕມັນຮ້ອງກ່ອນທຸກຄົນ. ແຕ່ມັນຮ້ອງໃສ່ຍັງບໍ່ທັນເຫັນຊ້ຳ. ໄປຫາເບິ່ງໂຕມັນຮ້ອງກີ້ນີ້ກ່ອນ. ໂຕມັນຮ້ອງກີ້ນີ້ແມງມັນເນາະ ແຕ່ວ່າຫາບໍ່ເຫັນຊ້ຳ. ແມງມັນນີ້ ແມງມັນນີ້ແຊບເນາະ. ຄັນຂາຍກໍລາຄາໜ້າຈະສູງ ສູງເຕີບຢູ່ດອກ. ມັນສູງກວ່າຕັກກະແຕນປະເພດອື່ນເນາະ. ເອົາ ການໄປນຳກັນທຸກຄົນ. ຕອນເຮົາມາກະໜ້າຈະໄກ 8 ໂມງແລ້ວນະ. ເພາະວ່າຕອນມາກໍບໍ່ໄດ້ເບິ່ງໂມງນະ 7 ໂມງ ແຕ່ວ່າໜ້າຈະໃກ້ເຂົ້າ 8 ໂມງແລ້ວເນາະ. ເບິ່ງຕິດຕາມລຸ້ນນຳກັນອີກວ່າມັນຊິໄດ້ຫຼາຍສ່ຳໃດເນາະ. ໜອນຊາຂຽວ ໜອນຊາຂຽວ. ແມງແຄງເຮົາກໍເອົາເນາະ. ມັນບໍ່ເບີບັດ ມັນເບີ ມັນບໍ່ໂຟກັສ. ແມງແຄງກໍເກັບໃສ່ເນາະ. ສອງໂຕ. ຕົກຊ້ຳ. ຈັບໄວ້ຖືວ່າບໍ່ໄດ້ມັນນະ. ເຮົາຕ້ອງເຮັດມືແບບຫຍິບໆ ຫຍິບ ຄຸບໆ ຫຍິບແບບນີ້. ເຮົາຊິຖ່າຍເປັນຊ່ວງເອົາເນາະ. ເຮົາຊິໃຊ້ເວລາຫາຈັບໃຫ້ມັນຫຼາຍກວ່າເນາະ. ເຮົາຊິຖ່າຍບາງເທື່ອ ບາງບ່ອນ ບາງຕອນເອົາ. ເຮົາຊິໃຊ້ເວລາຫາຈັບເອົາ ເພາະວ່າຄັນຖ່າຍດຸເຮົາຊິໄດ້ຕັກແຕນນະ. ໃຊ້ເວລາຫາມັນກ່ອນ. ເບິ່ງຈາກຮ່ອງຮອຍການໄປການຢຽບນີ້ ໜ້າຈະມີຄົນເຄີຍມາການແຫຼະເນາະ. ເຮົາກໍໜ້າຈະມາລຳເຂົາ ໜ້າຈະມີຄົນມາການກ່ອນແຫຼະ ແຕ່ຈັກດົນປານໃດລະ. ຕັກກະແຕນກໍຄືວ່າເຫັນຢູ່ ແຕ່ວ່າເຫັນບໍ່ອັນນັ້ນປານໃດ ບໍ່ຖີ່ປານໃດ ເຫັນຫ່າງໆ. ໜ້າຈະມີຄົນມາການ ການຈັກ ການຫຼາຍເທື່ອຫຼືໜ້ອຍເທື່ອເນາະ ເບິ່ງຈາກສະພາບ. ເຫັນບໍ່ ປ່ອງທາງເຂົ້າໄປ. ບົງຂຽວກໍຫຼາຍອີ່ຫຼີທຸກຄົນ ແມ່ນນະ ນີ້ ນີ້ກໍມີ ນີ້ ນີ້ ເຫັນຢູ່ບໍ່? ພຸ້ນກໍມີພຸ້ນນະ ນັ້ນ ນີ້ ຫຼາຍເລີຍ. ຄັນຄົນຢ້ານ ຢ້ານບົງ ຢ້ານບົງຂຽວ ຢ້ານບົງກະເລັນນີ້ເນາະ ຄັນເຂົ້າມານຳນີ້ຄືຊິເລີຕາຍ ໂດຍສະເພາະຄືເມຍຂ້ອຍນີ້ ຄັນມາເຫັນແບບນີ້ຄືຊິຮ້ອງ ຮ້ອງແລ້ວກໍແລ່ນພ້ອມເດ້ ບໍ່ໄດ້ຮ້ອງຢູ່ຊື່ໆເດ້. ອັນນັ້ນທຸກຄົນ ກໍຄືເຮົາເຍືອງ ແລ້ວກໍເຮົາເລາະເຂົ້າເລິກເຂົ້າໄປໃນພຸ້ນ ປະມານໜຶ່ງນີ້ແຫຼະເນາະ ແຕ່ວ່າບໍ່ໄດ້ເຫັນເລີຍ ຕັກກະແຕນນະ. ຢູ່ເລິກຫາບໍ່ມີເນາະ ຕາມທີ່ຂ້ອຍເລາະເຂົ້າໄປ ອອຍມັນກໍສູງແດ່ ແລ້ວກໍເລາະເຂົ້າໄປອີ່ຫຼີມັນກໍບໍ່ໄດ້ມີເນາະ ເລິກທາງໃນແທ້ນະ. ເລາະເຂົ້າໄປກີ້ນີ້ກໍຄືວ່າບໍ່ໄດ້ຈັກໂຕເລີຍນະ ຢູ່ທາງໃນ ບ່ອນເລິກໆນະ. ຈັກສຽງຮ້ອງນະ ສຽງຮ້ອງຕັກກະແຕນ ຫຼືວ່າສຽງຮ້ອງອີ່ຫຍັງເນາະ. ຈັກໜ່ອຍເຮົາຊິເລາະເຂົ້າໄປລຽບເບິ່ງເນາະ ແຖວທາງໃນນະ ແຖວທາງໃນແຖວນີ້. ປີນີ້ເຮົາພຸ້ນແຫຼະ ເຂົ້າເກືອບກາງພຸ້ນແຫຼະ ແຕ່ວ່າບໍ່ເຫັນຕັກກະແຕນເນາະ ເຮົາກໍເລີຍວຽນກັບອອກມາບ່ອນເກົ່າ ແລ້ວກໍເລາະລຽບແຄມຂຶ້ນມາເນາະ. ຄືວ່າເຫັນຢູ່ ຈັບກ້ອງຂຶ້ນມາຖ່າຍກໍຄືວ່າເຫັນຕັກກະແຕນແດ່ຈັກໜ່ອຍ. ເປັນນຳບໍ່ຖ່າຍດຸນີ້ຕິ ຈັ່ງບໍ່ເຫັນ. ຍ່າງກາຍມາກີ້ນີ້ກໍບໍ່ເຫັນ ເບິ່ງໄປກັບຄືນໄປພັດເຫັນພຸ້ນແຫຼະ. ເຮົາເຍືອງຈັກໜ່ອຍ ກັນອີກຈັກໜ່ອຍແລ້ວກໍວ່າເຫັນ ເຫັນບໍ່ຫຼາຍປານໃດ ຫຼືວ່າບໍ່ເຫັນນະ. ເຮົາກໍຊິກັບໄປທາງໄຮ່ອ້ອຍເກົ່າ ແລ້ວກໍຫາເຍືອງລັດເມືອທາງພຸ້ນເລີຍ ລັດເມືອທາງພຸ້ນເລີຍ ເພາະວ່າກີ້ນີ້ເຮົາຍ່າງມາຕາມທາງນະ. ບັດເມືອນີ້ ໜ້າຈະເມືອທາງໄຮ່ອ້ອຍເກົ່ານີ້ເລີຍ. ເຮົາເຂົ້າປະນະ ແຕ່ວ່າມັນປົ່ງຢູ່ ມັນປົ່ງຫ່າງໆນະ ກົກອ້ອຍ ມັນໜ້າຈະມີຢູ່ດອກ. ລອງການເທົ່ານີ້ກ່ອນ ແລ້ວກໍບັດເມືອເຮົາກໍຊິລັດເມືອທາງພຸ້ນແຫຼະເນາະ. ນີ້ ຕົວນີ້ກໍມາຈັບຕັກກະແຕນຕໍ່ອີກກ່ອນ. ເປັນນຳຖ່າຍບໍ່ດຸບໍ ມັນຈັ່ງບໍ່ເຫັນ. ຄືວ່າຈັບກ້ອງຂຶ້ນມາພັດເຫັນເນາະ. ເອົາ ຈັບຕັກກະແຕນກ່ອນທຸກຄົນ. ສອງໂຕເນາະ ສອງໂຕ. ນີ້ກໍສອງໂຕ. ເຫັນສ່ວນຫຼາຍກໍມີແຕ່ຕັກກະແຕນແບບນີ້ແຫຼະເນາະ. ຄືຊິຕັ້ງຊື່ໃຫ້ມັນຕັກກະແຕນອ້ອຍເນາະ. ເຫັນດຸໂພດ ເຫັນຫຼາຍໂພດ ເຫັນມັນລື່ນໝູ່ເດ້. ເຫັນໂຕແຊບແລ້ວທຸກຄົນ. ແມງມັນ. ແຟັດໂທລະສັບເຮົາກໍຄືໄຕ່ບໍ່ໄດ້ແລ້ວເນາະ. ແຟັດໂທລະສັບກໍໄຟມັນເບິດລະ. ແມງມັນອີກທຸກຄົນ ເຫັນຢູ່ບໍ່? ນີ້ລະ ເສັດ ເສັດແລ້ວ. ເສັດແລ້ວວະ ພີ້ ລົງຮອດດິນແລ້ວ. ໂອ້ຍ ເບື້ອງນີ້ກໍເປັນປ່າແລ້ວ ແລ້ວນີ້ກໍໄປ ປ່າອ້ອຍ ນີ້ ເຫັນດຸຢູ່ເນາະ. ຄັນເຂົ້າໄປໃນແທ້ ຄືຂ້ອຍເຂົ້າຢູ່ທາງລຸ່ມພຸ້ນ ບໍ່ໄດ້ມີ ບໍ່ເຫັນ. ຕັກກະແຕນກໍ ແຖມຫຍ້າກໍຮົກ ຮົກແລ້ວກໍສູງອີກ. ບ້າ ເປັນນຳຖືໂທລະສັບຖ່າຍນີ້ບໍ່ ມັນຈຶ່ງເຫັນດຸ ແນວໃດ. ເປັນຕາຖືໂທລະສັບຖ່າຍຕະຫຼອດແນວນີ້ຊິຢູ່. ເຂົ້າໄປຖ່າຍທາງໃນພຸ້ນແຫຼະ ໃຫ້ມັນເຫັນດຸໆ. ນີ້ກໍຄືແມງມ້າ ແມງມ້ານີ້ເຮົາບໍ່ເອົາເນາະ ເພາະວ່າຂ້ອຍບໍ່ເຄີຍກິນ ແລ້ວຂ້ອຍກໍບໍ່ກ້າກິນ ເພາະທ້ອງມັນບັກໃຫຍ່ນະ. ຂ້ອຍບໍ່ກ້າກິນ. ຕັກກະແຕນຕຳເຂົ້າ ຂ້ອຍບໍ່ກ້າກິນເນາະ ເພາະວ່າຢູ່ບ້ານຂ້ອຍກໍຫຼາຍຢູ່ ແຕ່ວ່າຂ້ອຍບໍ່ກ້າກິນ ບໍ່ເຄີຍກິນຈັກເທື່ອເນາະ. ເຂົາຢູ່ພີ້ຄືວ່າຍິນເຂົາກິນ ເຂົາວ່າເຂົາກິນຢູ່. ອຶບ ໂອ້ຍ ເປັນຍ້ອນຖືໂທລະສັບຖ່າຍອີ່ຫຼີບໍ່? ຄືວ່າເຫັນດຸແທ້. ດີຄືກັນ ຊິໄດ້ຖືຖ່າຍແບບນີ້ແຫຼະ. ຖ່າຍກໍບໍ່ສູ້ເຫັນປານໃດດອກເນາະ ເພາະວ່າຂ້ອຍກໍບໍ່ໄດ້ແນມກ້ອງ ແນມແຕ່ຕັກກະແຕນ. ລອງພັບໂທລະສັບມ້ຽນແລ້ວຫາເບິ່ງ ມັນຊິເຫັນຢູ່ບໍ່? ທີນີ້ກໍຄືເຫັນແບບໆ ສອງໂຕ ສາມໂຕ. ອີກໂຕໜຶ່ງຢູ່ໃສວະ? ມັນຫຼີນະທຸກຄົນ. ຫຼີ ຫຼືມັນດີດໜີແລ້ວວະ? ໜ້າຈະດີດໜີນະ. ກີ້ນີ້ເຫັນສອງໂຕ. ວ່າລະ ທາງໃນມັນບໍ່ມີທຸກຄົນ ຕໍ່ໃຫ້ຖືໂທລະສັບຖ່າຍມັນກໍບໍ່ມີ. ເກົ່າ ກໍອອກໄປຫາແຖວແຄມທາງນອກພຸ້ນແຫຼະ. ນີ້ເຫັນບໍ່? ມັນຢູ່ສູງ ຂະໜາດຕັກກະແຕນໂຕເຮົາຈັບນີ້ກະ ເຮົາກໍບໍ່ໄດ້ເຄີຍກິນນະ ຄັນບໍ່ໄປຈັບໄປການນຳເຂົາ ຈັບການມາກິນ ເຮົາກໍບໍ່ໄດ້ຮູ້ຈັກຊ້ຳວ່າມັນກິນໄດ້ ໂຕແບບນີ້ຮະ. ຖ່າຍກໍຄືຊິດົນໂພດທຸກຄົນ ເຮົາຕ້ອງໄດ້ປິດກ້ອງແລ້ວ ຮູ້ສຶກວ່າມັນເຫັນດຸໂພດເນາະ ຖ່າຍກໍຄືຊິດົນນະ ແຫຼະນະ ຈັກໜ້ອຍກໍຫຼົງຊ້ຳລະ. ພຸ້ນ ພຸ້ນກໍມີ ເອົາ ປິດກ້ອງກ່ອນທຸກຄົນ ຈັບກ່ອນ. ເອົາ ຕອນນີ້ເຮົາກະຍ່າງລຽບກັບຄືນລົງມາແລ້ວເນາະ ແລ້ວກະເຮົາຊິຫາທາງຂ້າມຫ້ວຍໄປຟາກເບື້ອງຫັ້ນນະ ເບື້ອງສວນອ້ອຍເກົ່າເຂົາເບື້ອງນັ້ນເນາະ ແລ້ວເຮົາຊິເລາະຍ່າງການເມືອເລີຍ ເພາະວ່າສວນໂຕນີ້ເຮົາເລາະລຽບແຄມຂຶ້ນມາກະໄດ້ຢູ່ເນາະ ແຕ່ວ່າເຮົາກະເລາະມັນກະເມື່ອຍແລ້ວ ແລ້ວເຮົາກະຊິເມືອເລີຍ ຊິເລາະເມືອເລີຍບາດນີ້. ຕອນນີ້ກະ 9 ໂມງແລ້ວ 9 ໂມງຊິ ຊິເຂົ້າ 10 ໂມງແລ້ວ 10 ໂມງຍັງ 20 ປາຍນີ້ແຫຼະ 40 ປາຍແລ້ວ ດຽວນີ້ 40 ປາຍນາທີແລ້ວ. ເຮົາກໍຊິເລາະຂ້າມຟາກໄປສວນອ້ອຍເກົ່າເຂົາເບື້ອງນັ້ນ ແລ້ວກໍເລາະຍ່າງເມືອເລີຍເນາະ. ຕິດຕາມເບິ່ງນຳກັນບັດພຸ້ນແຫຼະ. ໄຟເຮົາກໍຊິໝົດແລ້ວ ຈັກຊິຈົບຄລິບຫຼືບໍ່ເນາະ. ຄັນບໍ່ຈົບຄລິບກໍຖືວ່າມື້ອື່ນພຸ້ນແຫຼະ ເຮົາຊິເອົາໃຫ້ເບິ່ງຕັກກະແຕນກະ ວ່າມັນຊິໄດ້ຫຼາຍສ່ຳໃດ ຫຼືໃຫ້ກິນແນວໃດເນາະ. ເອົາ ຕິດຕາມນຳກັນ ໄຟພໍສ່ຳໃດກໍເອົາສ່ຳນັ້ນເນາະ. ເອົາ ລຸ້ນນຳກັນອີກວ່າມັນຊິເຫັນຢູ່ບໍ່ ສວນອ້ອຍເກົ່າເຂົານີ້. ເອົາ ຕອນນີ້ເຮົາກໍຂ້າມມາແລ້ວເນາະ ຂ້າມມາແລ້ວ ແລ້ວກໍເຫັນຢູ່ນະ ຕັກກະແຕນກໍນີ້ ແລ້ວກໍມາເຈີບົງກະເລັນ ນອນຊາຂຽວ. ເນາະ ກັບສັ້ນມື ຄວາມໃຫຍ່ຂອງມັນ. ມັນມີໂອກາດຍັງເຫັນຢູ່ເນາະ ເພາະວ່າອ້ອຍມັນຫ່າງແດ່ ແລ້ວກໍມັນຕ່ຳ ມັນບໍ່ງາມ ອ້ອຍມັນບໍ່ງາມ ອ້ອຍຕໍ່ໄດ້ຫຼາຍປີແລ້ວເນາະ ປີທີສາມ ທີສາມ ຫຼື ທີສີ່ນີ້ແຫຼະ. ຄັນມີຕັກກະແຕນກໍໜ້າຈະມີໂອກາດ ມີເປີເຊັນເຫັນຫຼາຍກວ່າ. ລຸ້ນນຳກັນວ່າມັນຊິໄດ້ບໍ່ ຊິເຫັນຢູ່ບໍ່ຕັກກະແຕນກະນະ. ຄືວ່າຫັ້ນແຫຼະເນາະ ເຮົາກໍຂໍປິດໂທລະສັບ ປິດຄລິບໄວ້ເນາະ. ບັດຕອນຈັບນີ້ເຮົາບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າໄຟເຮົາຊິເບິດລະ. ເຮົາກໍພຸ້ນແຫຼະ ຫາເລາະໄປພຸ້ນເລີຍເນາະ ຫາເລາະເມືອເລີຍ ຫາຖຽງພຸ້ນເລີຍ. ເອົາ ແລະຊິຖາມທຸກຄົນເລີຍເນາະ ໂຕແມງອັນນີ້ຫັ້ນນະ ມັນກິນໄດ້ຢູ່ບໍ່ເນາະ? ເມັ້ນມາບອກແດ່ເດີທຸກຄົນ ເພາະວ່າຖ້າມີເທື່ອໜ້າແລ້ວ ຖ້າໄດ້ໄປເທື່ອໜ້າ ຄັນເຫັນຂ້ອຍຊິຈັບເອົາມາກິນເນາະ. ມັນກິນໄດ້ຢູ່ບໍ່? ເຂົາເອີ້ນແມງອີ່ຫຍັງ? ຄັນກິນໄດ້ ໄປເທື່ອໜ້າເຫັນ ຂ້ອຍຊິຈັບມາກິນເນາະ. ເປັນຕາແຊບຢູ່ ໂຕຕຸ້ຍພີຢູ່ເດ້. ແນວນັ້ນແຫຼະທຸກຄົນ ຂ້ອຍຂໍປິດຄລິບໄວ້ເນາະ. ຫັ້ນນະ ເຮົາມາຮອດກະ ເຂົາກໍຫຼັບໝົດແລ້ວ ແຕ່ວ່າຕັກກະແຕນນີ້ ຄືຊິເປັນມື້ອື່ນເນາະ ເຮົາຈັ່ງຊິຖ່າຍໃຫ້ເບິ່ງເນາະ ເພາະວ່າເກັບໄວ້ເປັນຄວາມລັບ. ມື້ນີ້ໄຟກະ ມັນກະຊິເບິດລະ ມັນຊິດັບລະ ກະເລີຍຂໍຈົບຄລິບໄວ້ພຽງເທົ່ານີ້ເນາະ. ກະແຕນມື້ອື່ນຈັ່ງຊິຖ່າຍ ບັດເຮັດກິນ ເຂົາຊິເຮັດແນວໃດກິນເນາະ ກະຖ້າຕິດຕາມເບິ່ງນຳກັນເນາະ ມື້ອື່ນເນາະ. ສຳລັບຄືນນີ້ກະຂໍນອນພັກຜ່ອນເນາະ. ຕອນນີ້ກະເວລາຈັກໂມງລະ? 10 ໂມງລະ 10 ໂມງປາຍເນາະ. ກະເຮົາກະຂໍພັກຜ່ອນເນາະ ເປັນມື້ອື່ນເຮົາຈັ່ງຊິຖ່າຍໃຫ້ເບິ່ງຕັກກະແຕນວ່າມັນຊິໄດ້ຫຼາຍສ່ຳໃດ ກໍຊິເຮັດຄົວເຮັດກິນແນວໃດເນາະ. ຖ້າເບິ່ງຕິດຕາມມື້ອື່ນພຸ້ນລະ. ສຳລັບຄືນນີ້ກໍນອນຫຼັບຝັນດີທຸກຄົນ ບາຍບາຍ.